ໃກ້ຊິຮອດແລ້ວພີ່ນ້ອງ. ໃຊ້ເວລາຂຶ້ນມາປະມານຊົ່ວໂມງປາຍ. ວິວມຸມສູງ. ໂອ້ ງາມຫຼາຍພີ່ນ້ອງ. ຂຶ້ນມາຊົ່ວໂມງປາຍ ມາເຫັນວິວງາມໆນີ້ຄຸ້ມຄ່າເລີຍພີ່ນ້ອງ. ຄວາມສູງນີ້ 250 ແມັດ. ມີສາວຝຣັ່ງສອງຄົນອາບແດດຢູ່. ຢູ່ທາງລຸ່ມຫັ້ນເປັນຕົວເມືອງ. ຈະເອ ສາວຝຣັ່ງ ເຮົາຕ້ອງປິ່ນມຸມກ້ອງອອກໄປ. ອັນນີ້ເປັນເສັ້ນທາງທີ່ເຮົາມາ. ດຽວເຮົາຊູມເບິ່ງຕົວເມືອງວັງວຽງ. ໝ່ອງມີລົດຢູ່ທາງລຸ່ມ ເຂົາເຈົ້າມັກມາຖ່າຍຮູບ. ດຽວຈັ່ງໃດເຮົາຊອກທາງລົງໄປ ໄປນັ່ງຖ່າຍຮູບ. ດຽວເບິ່ງມຸມທາງເທິງກ່ອນເນາະ. ງາມຫຼາຍພີ່ນ້ອງ. ອາກາດເຢັນ ມື້ນີ້ຟ້າບໍ່ແດດ. ໂອເຄ ດຽວເຮົາລົງໄປເບິ່ງສະພາບລົດ ໄປນັ່ງຖ່າຍຮູບ. ລົດນີ້ບໍ່ແມ່ນທຳມະດາ ກ່ອນຊິເອົາຂຶ້ນມາໄດ້ບໍ່ແມ່ນທຳມະດາພີ່ນ້ອງ ສູງ ແລ້ວກະເອົາມາຍາກ ເອົາມາຍາກ ຕ້ອງໃຊ້ຄວາມພະຍາຍາມສູງ. ຄ່ອຍໆລົງໄປພີ່ນ້ອງ. ທາງຄ່ອນຂ້າງມາງ່າຍພີ່ນ້ອງ ຍ່າງງ່າຍຢູ່ ເພາະວ່າເປັນຜາ ມັນບໍ່ມື່ນ. ຂ້ອຍໃສ່ເກີບນີ້ບໍ່ມີພື້ນທັງສອງເບື້ອງເລີຍ. ເກີບບໍ່ໄດ້ໃສ່ດົນແລ້ວ ບໍ່ໄດ້ສັງເກດເບິ່ງວ່າພື້ນມັນຊິອອກລະ. ຕອນປີນຂຶ້ນມາທຳອິດກໍພື້ນອອກເລີຍ. ງາມສຸດໆ. ມື້ນີ້ຫັ້ນມືດໆໜ້ອຍໜຶ່ງ ຟ້າບໍ່ແດດ. ໂອເຄພີ່ນ້ອງ ດຽວຫາຄົນມາຖ່າຍຮູບໃຫ້ກ່ອນ.